ກະຢູ່ແບບຕິດໆກັນເລີຍເດ້ ເວົ້າຢ້ຳໄປເລື້ອຍໆເນາະ ເນາະ ເຮືອນຄົວຜູ້ນີ້ ເຮືອນຜູ້ນັ້ນ ເຮືອນຜູ້ນັ້ນ ເຮືອນນີ້ ເຮົາຕ້ອງເອົາສອງເບື້ອງນີ້ ເອົາ ນີ້ ເຫັນບໍ່? ແນວນັ້ນເນາະ ກິນເຂົ້າ ໄດ້ຫຍັງລະຂອງກິນ? ຮະ? ໄດ້ຫຍັງລະກິນນະ? ເບິ່ງ ເບິ່ງຢູ່ໃສ? ນີ້ ເນາະ ບໍ່ແມ່ນໝາກຖົ່ວ ຖົ່ວ ປ້າ ເປັນຕາແຊບແທ້ເນາະ ເຮົາຖາມວ່າ ໄປຕັດຟືນນີ້ໄກບໍ່? ກະເຕີບ ເຕີບໜຶ່ງພຸ້ນແຫຼະ ເພິ່ນໄປຕັດໄປເອົາ ໄດ້ອີ່ຫຍັງລະຈີ່ຈາ ໝົດລະບ່ອນຈີ່ຈາ ກິນເຂົ້າກັບມັນຕົ້ນເພິ່ນວ່າ ເອົາ ສະບາຍດີໝໍເລີ ບໍ່ມາໃໝ່ເນາະ ເກີແວວແຕ່ຕະໂລເດຕາ ຜົມຢາກຮ້ອງສຽງດັງໆ ສຸດສຽງພຸ້ນແຫຼະ ກວ່າມັນຄັກບານເພິ່ນນີ້ທຸກຄົນ ນີ້ໝາກນັດເພິ່ນວ່າ ຢາກກິນກໍເອົາເລີຍ ໂອ້ຍ ໃຈດີ ກິນຢາກຳເອີນ ຢ່າໄມ່ຢອດນະ ມາເບີຍ ຢ່າໂຊ ໄລ່ ເລີກຳເອີນໄມ່ເອີຍ ເລີ ໄລ່ກະຈ້ຳເບີຍ ໄມ່ໄລ່ຕິນັງ ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ ເອົາ ຍິນດີຕ້ອນຮັບເຂົ້າສູ່ຊ່ອງຄົມຊົນເຜົ່າກະໂດຄືເກົ່າເຊັ່ນເຄີຍເດີ ຄົມເຂົ້າມາໃນໝູ່ບ້ານລຶກລັບ ໝູ່ບ້ານທີ່ຢູ່ຫຸບເຂົາ ຫຼືວ່າຂຸນເຂົານັ້ນເອງ ນີ້ແຫຼະ ຄົມກໍເລີຍເອີ້ນວ່າໝູ່ບ້ານຢູ່ກາງຫຸບເຂົາ ຫຼືວ່າຂຸນເຂົານະທຸກຄົນ ຢູ່ຫຸບເຂົາ ທາງເທິງມີແຕ່ພູຜາປ່າໄມ້ ໃນໝູ່ບ້ານຢູ່ໃຕ້ຂຸນເຂົານີ້ກໍຊິມີທົ່ງໄຮ່ທົ່ງນາຂອງເຂົາເຈົ້າ ງາມໆເດ້ນາ ແຕ່ວ່າໜ້າຈະເກັບກ່ຽວເປັນທີ່ລຽບຮ້ອຍແລ້ວເນາະ ເພິ່ນກ່ຽວ ໂອ້ ກ່ຽວເຂົ້າກ່ຽວນ້ຳເປັນທີ່ລຽບຮ້ອຍແລ້ວທຸກຄົນເອີຍ ນີ້ ດຽວເປັນຈັ່ງໃດກັນນັ້ນ ຜົມຈະພາພໍ່ແມ່ພີ່ນ້ອງຈະເຂົ້າໄປໃນໝູ່ບ້ານຂອງເຂົາເຈົ້າເນາະ ໄປຫຼິ້ນຢູ່ໃນພຸ້ນແຫຼະ ໂຈແຕ່ໄປໄດ້ເອົາມາ ແຕ່ວ່າກຸຍໂຈນະ ເອົາມາ ກຸຍເຈ້ຍຈ້າ ໂອ້ຍ ເອີ ກຳເອີນ ເອີນ ເບີຍ ເບີຍ ແລ້ວມາຫາມາ ໄລ່ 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 ຢ່າ ເບີຍຫາໂຈ ກ້ຽງກໍມີ ເພິ່ນເອົາໃຫ້ ໝາກນັດກໍມີ ໝາກນັດເພິ່ນວ່າ ຢາກກິນກໍເອົາເລີຍ ໂອ້ຍ ໃຈດີ ກິນຢາກຳເອີນ ຢ່າໄມ່ຢອດນະ ມາເບີຍ ຢ່າໂຊ ໄລ່ ໄລ່ ເລີກຳເອີນໄມ່ເອີຍ ເລີ ໄລ່ກະຈ້ຳເບີຍ ໄມ່ໄລ່ຕິນັງ ແລ້ວມາ ເກັບມາກຳເອີນໄມ່ກິນນະມາ ເພິ່ນວ່າເອົາແມ່ ເອົາແມ່ເນາະ ເອົາໄປ ເພິ່ນວ່າບໍ່ຕ້ອງຢ້ານ ເຮົາບໍ່ໄດ້ໃສ່ວອກໃສ່ຫວານ ເຮົາບໍ່ໄດ້ໃສ່ຢາຫຍັງດອກ ເອົາເລີຍ ແຕ່ວ່າເຈົ້າກໍໃຫ້ດ້ວຍຄວາມສັດຊື່ ແຕ່ວ່າຂອບອົກຂອບໃຈຫຼາຍໆນະ ເພິ່ນມາແຕ່ໄຮ່ມາແຕ່ສວນ ກະອອງກະພາ ສ່ວນຫຼາຍກໍແມ່ຍິງເຮົານີ້ແຫຼະເນາະ ເຮັດວຽກໜັກຫຼາຍກວ່າຜູ້ຊາຍ ດຽວຄົມຈະເຂົ້າໄປໃນເດີເນາະ ຈະຫາຈອດລົດຈັກກ່ອນທຸກຄົນ ຕອນນີ້ເຮົາຍ່າງເຂົ້າມາໃນໝູ່ບ້ານອາເຊົາແລ້ວທຸກຄົນ ແຕ່ວ່າດຽວເຮົາຊິຖາມເຂົາເຈົ້າວ່າບ້ານເພິ່ນນີ້ປະມານຈັກຄອບຄົວ ຄືວ່າຄັກແທ້ທຸກຄົນເອີຍ ໂອ້ຍ ຖ້າຄົມມີໂດຣນບິນນີ້ ຄົມຊິບິນໃຫ້ທຸກຄົນໄດ້ຮັບມຸມສູງໃດເນາະ ສະເພາະບ້ານເພິ່ນນີ້ ປາດໂທ້ ຄົມຈິນຕະນາການ ຄົມຄິດວ່າບ້ານອາເຊົານີ້ມັນບໍ່ແມ່ນແນວນີ້ທຸກຄົນເນາະ ໄດ້ຍິນແຕ່ເຂົາເຈົ້າເວົ້າເນາະ ກະປະມານ 10 ກວ່າປີ ຊິເຖິງ 20 ປີເລີຍທີ່ຜ່ານມາ ຄົມເຄີຍເຂົ້າໄປຢູ່ເນາະ ຕອນນ້ອຍໆ ຕອນນັ້ນນະ ຍັງເດັກນ້ອຍຢູ່ ເຂົ້າໄປຫຼິ້ນ ແຕ່ມັນບໍ່ແມ່ນແນວນີ້ເນາະ ຄົນລະແບບແຫຼະ ແຕ່ວ່າຕອນນີ້ຄືມາຄືວ່າຄັກແທ້ ສຸດຍອດ ແວະແລະເນາະ ແຊບບໍ່ ອາມາ ອາມາຍະ ໂອເຄ ແວະແລະເນາະ ແຊບບໍ່ ໝູ່ຈິດອີ່ໝໍ ແບນໝູ່ຈິດ 87 ອໍ ເຮົາຖາມຄົນເຖົ້າຢູ່ນີ້ວ່າ ບ້ານເຮົານີ້ປະມານຈັກຄອບຄົວ ບາງຄົນກໍວ່າ 10 ແຕ່ວ່າ ໂອ້ ກາຍແລ້ວ ພໍດີປ້າເພິ່ນວ່າປະມານ 30 ເນາະ 30 ຄອບຄົວເຮືອນ ໂອ້ໂຫ ສຸດຍອດ ແຕ່ແວະແລະເນາະ ປຶດເອົາມາໃຫ້ຕະນາລັງໄປໄດ້ແວະແລະ ປ້າເພິ່ນວ່າ ໂອ້ຍ ອາຍປົບກ່ອນແລ້ວ ເອີຍ ປ້າຄົນງາມກໍຍັງອາຍ ເພິ່ນວ່າຢູ່ບ້ານເພິ່ນນີ້ເຂົາເຈົ້າເຮັດໄຮ່ເນາະ ເຮັດໄຮ່ ຄືວ່າແບບມີພູຜາຫຼາຍເນາະ ກໍເລີຍເຂົາເຈົ້າເຮັດໄຮ່ຫຼາຍກວ່າ ນາເກີນຕະລະກະເຮວີກຳເງຕະ ບາງ ແຕ່ວ່າສະຫຼຸບລວມແລ້ວກໍຄືນາເຮີນະ ໄປໄດ້ເຮີເລື່ອງຕະເລີຍ ໝູ່ບ້ານເພິ່ນກໍເຮັດນາແດ່ ແລ້ວກໍເຮັດໄຮ່ແດ່ເລັກນ້ອຍ ອໍ ແຕງກີກິດໍໝົດເອົາໄປນີ້ ແຕງກີເລີ ໂອ້ ທາງນັ້ນກໍຈະເປັນນ້ຳປາເນຍທີ່ເຂົ້າໄປສູ່ຮອດໝູ່ບ້ານພຸ້ນແຫຼະ ຈະໄປຊອດນ້ຳເຊໂປນທາງບ້ານຄົມພາກະໂດ ແລ້ວກໍໄປເຖິງບ້ານເຕີມຄົນດອຍພຸ້ນແຫຼະທຸກຄົນເອີຍ ມາມື້ນີ້ກໍມາແຕ່ສອງຄົນເຮົາ ກໍຄື FM ວິຖີໄທບ້ານໃດເນາະ ສອງສອງເລີຍ ແຕ່ແວະແລະໜູຢູ່ໄງ ກູກໍລັງໄງ ວິງອີຊີ ຮຸງຊີ ຢູ່ວີໄມ້ ກຸກລໍເຮີ ຫຼືໄມ້ເຮີ ຫຼື? ອໍ ບ້ານເພິ່ນນີ້ຍັງຕຳເຂົ້າແບບຄືສະໄໝແຕ່ກີ້ກໍຍັງມີ ກໍໜ້ອຍຄົນທີ່ແບບໄປສີຢູ່ໂຮງສີໄດ໋ເນາະ. ຜູ້ໃດທີ່ບໍ່ມີດ້າມກະສອບໜຶ່ງບໍ່ ຫຼືວ່າຜູ້ປະມານຊິກິນຄາບໜຶ່ງສອງຄາບ ເພິ່ນກໍຊິຕຳເອົາ ປະມານນີ້ເລີຍ. ໂອ້ໂຫ ຍິ້ມແຍ້ມແຈ່ມໃສ ບ້ານເພິ່ນນີ້ເປັນກັນເອງເລີຍ. ຕາຮັກແທ້. ເອົາ ດຽວຊິເຂົ້າໄປຫຼິ້ນໄປເລິກໆຂ້າງໃນບ້ານເພິ່ນກ່ອນ. ໂອ້ຍ ຄົມຢາກຮ້ອງສຽງດັງໆ ສຸດສຽງພຸ້ນແຫຼະ ຄວາມມັນຄັກບ້ານເພິ່ນນີ້ທຸກຄົນ. ນີ້ ອັນນີ້ຄືຄົມໃຫ້ເບິ່ງແບບກວ້າງໆໄປເລີຍໄດ໋ ແຕ່ວ່າດຽວເຮົາຊິໄປແຕ່ລະໝູ່ ແຕ່ລະບ້ານ ແຕ່ລະບ້ານ ແຕ່ລະເຮືອນ ແຕ່ລະເຮືອນຂອງເຂົາເຈົ້າ. ແຕ່ວ່າຕອນນີ້ຄົມໃຫ້ເບິ່ງກວ້າງໆໄປເລີຍ. ນີ້ພາບມຸມກວ້າງ. ດຽວເຮົາຊິເລາະເນາະ ເຮົາໜ້າຈະເລາະທາງນີ້. ໂອ້ຍ ຜູ້ສາວ ນີ້ ເຮືອນເພິ່ນທຸກຄົນ. ໂອ້ຍ ເຮືອນນີ້ເປັນຕາຢາກໄດ້ຈັກຫຼັງນີ້ເນາະ ເອົາໄວ້ເປັນເອກະລັກຂອງຊົນເຜົ່າໃບຕອງຄໍເພິ່ນເຮັດເນາະ ແລ້ວກໍອ້ອມແອ້ມດ້ວຍໄມ້ໄຜ່ທີ່ເພິ່ນສັບໆ ແລ້ວກໍສານເປັນກະແຕະໄດ້. ສຸດຍອດ ເຮືອນຊານບ້ານແປນເນາະ ຂອງຊາວບ້ານເພິ່ນ. ນີ້ ຖ້າເຮົາມາທາງນີ້ອີກທຸກຄົນ ນີ້ເນາະ ກໍປະມານນີ້ເລີຍໄດ໋. ທາງນັ້ນກໍຈະເປັນນ້ຳເນາະ ຫ້ວຍ. ໂອ້ຍ ຖ້າເປັນຍາມແລ້ງນີ້ເດ້ ເຮົາໜ້າຈະມາຜິດແລ້ວທຸກຄົນ. ຄວາມເປັນຈິງເຮົາໜ້າຈະມາຕອນກາງຄ່ຳກາງຄືນ ຫຼືວ່າຕອນແລງພຸ້ນແຫຼະ ເຮົາມາບ້ານເພິ່ນ. ເຮົາພັດມາຍາມກາງເວັນຈັ່ງຊີ້ນະ. ໂອ້ຍ ເປັນຕາຢາກມາຕອນກາງຄືນເດ້. ເອີຍ ບໍ່ແມ່ນກາງຄືນ ຕອນແລງເດ້. ໂອ້ ຄິດກາງຄືນກໍປາກກໍໄປກາງຄືນເລີຍ. ນີ້ ບໍ່ເຫັນຄົນເນາະ. ອັນນີ້ກໍປ່ອງຢ້ຽມເຂົາເຈົ້າເຮັດປຶບ ອັດປຶກ ປະມານນີ້ເລີຍ. ນີ້ ນີ້ ສຸດຍອດເຮືອນເພິ່ນນີ້ ໝູ່ບ້ານເພິ່ນລາຍລັກອັກສອນ. ແຕ່ມາຫຍັງໂຈ້ນະ? ຖາມເດັກກໍມາແຕ່ໃສ? ບໍ່ໄດ້ມາແຕ່ໃສເນາະ. ເປີເລີ ອັດຕະໂນ ເກອັດຕະໂລນະ ຢອກວ່າ ເດັກວ່າ ນັ່ງຫຼິ້ນ ລາວວ່າບໍ່ ນັ່ງຢູ່ນີ້ແຫຼະ ລາວວ່າ ເອົາ ກໍນັ່ງຫຼິ້ນແຫຼະຫັ້ນ. ອໍ ນີ້ຄືເຮືອນສີສົມເພິ່ນເຮັດນີ້ ກໍງາມອີກແບບໜຶ່ງໄດ໋. ອໍ ມາ ສະບາຍດີ ນີ້ວ່າ ສະບາຍດີ ສະບາຍດີ ມາດຸງຫຍາ. ເຮືອນເພິ່ນຢູ່ພຸ້ນໄດ໋ ເຮົາຖາມເຮືອນເພິ່ນຢູ່ໃສ ເພິ່ນວ່າຢູ່ພຸ້ນ. ໂອ້ ບຸຍແກະ ບຸຍລືແວລເຍົາເນາະ ແວລເຍົາເນາະ ຍົລກຸກລອງແກວິງໄງກຸກລອງເລີຍ. ອໍ ໄມ້ ບາງຄົນກິຊີເລີຍ ແຕ່ວ່າບາງຄົນແບບຍົລຢູ່ກລອງເຕະລະມາວິ. ອໍ ນີ້ມີກລອງນະ ກ່ຽວ ບາງຄົນກໍຍັງຊິຕຳແບບ ຈະເປັນເຂົາເອີ້ນວ່າເຂົ້າອີ່ຫຍັງວະ ເຂົ້າປາດເນາະ. ແຕ່ບາງຄົນກໍເວລາຕຳເຂົ້າຕຳອີ່ຫຍັງກໍໃສ່ໂຮງສີແລ້ວ. ສະບາຍດີ ສະບາຍດີ. ກາງລາວລະ ຕົງສະບາຍດີ ມາກາງແຮລະ ແບັງຊວຍ. ໂອ້ ໂຍໂປະເພງກິນກະເຕີງໄຕດວວາຍ ຫຍອກເພິ່ນທຸກຄົນ. ພໍດີເຮົາໄດ້ຍິນພໍ່ເພິ່ນເປີດເພງຊົນເຜົ່າ ພໍດີມັນຖືກບັນຍາກາດ ພໍດີເຮົາວ່າຊິຟ້ອນເອົາ ຫຍອກໄປນຳ. ເອົາ ສະບາຍດີບໍ່ເລີ? ບໍ່ມາແມ່ນເນາະ ເກີແວລແຕ່ຕະໂລຍແຕ່ຕາ ວິກໍມາພີ່ນ້ອງແຕ່ຕະໂລຍຕາວິ ແລ້ມາຈ່າຍ. ອໍ ພໍດີພໍ່ເພິ່ນວ່າ ຢູ່ບ້ານເຮົາໄປທາງພຸ້ນແຫຼະ ຢູ່ບ້ານເຮົາເພິ່ນວ່າ ກໍມີພີ່ນ້ອງຢູ່ນະ ກໍເພາະສະນັ້ນກໍບໍ່ໄກເລີຍ ບໍ່ໄກ. ຄືວ່າເດ້ທຸກຄົນ ຄົມຢູ່ບ້ານ ຫຼືວ່າຢູ່ເມືອງສະໝວຍນີ້ ແທບຈະໝູ່ບ້ານ ທຸກໝູ່ບ້ານນີ້ ຈະມີແຕ່ວ່າຍາດຕິພີ່ນ້ອງໃກ້ຄຽງກັນໄດ໋ທຸກຄົນ. ເອົາ ລູກຫຼານຊິເລາະກັນເດີພໍ່ເດີ ເພາະວ່າພໍ່ເປີດເພງແລ້ວມັນຊິຕິດລິຂະສິດ ດຽວມັນຊິເຂົ້າກ້ອງເຮົາ. ເອົາ ນີ້ ມາຫຼິ້ນມາສຳຜັດບ້ານເພິ່ນ ໂອ້ຍ ເປັນກັນເອງເລີຍ ບ້ານເພິ່ນບໍ່ໄດ້ຂີ້ຄຸຍໃດ໋. ໂອ້ ເຮືອນນີ້ກໍງາມອີກ ອີກຫຼັງໜຶ່ງທີ່ວ່າງາມໆ ເພິ່ນເຮັດນີ້. ອັນນີ້ກໍແບບຊົງໂມເດີນແດ່ຈັກໜ່ອຍເດ້. ສະບາຍດີ ກາງລາວລະຕົງສະບາຍດີ ກາງປຣູແຮບກໍແຮລະຕົງບັນຊວຍ. ເຮົາກໍເລີຍວ່າ ພາສາລາວລະວ່າສະບາຍດີ ແຕ່ພາສາເຮົາເອີ້ນວ່າບັນຊວຍເນາະ. ຕຸມອນແຍະໂມ ອາແກກ່ອນມາເຈົ້າເພີລອຍ. ໂອ້ ລູກຫຼານເພິ່ນນີ້ບໍ່ຢູ່ເຮືອນບໍ່ຢູ່ຊານ ໄປໝົດແລ້ວເນາະ. ປະແລະເຈົ້າ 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 ແປວ່າເອົາຫຼານ. ປາ ເຊລຳມາເຈົ້າ ລຳໂດ ເບິ່ງລຳເນາະ. ຫຼານເພິ່ນກະຫາແຕ່ໄດ້ຜູ້ດຽວນີ້ເນາະ. ໂອ້ ເປັນຕາແພງແທ້ ໃນແກ່ໃນເລີຍ ຈ້າ ເອົາມາເນາະໃໝ່ເນາະ ເນາະນາງ ນາງ ເອົາມາເນາະອັນ ອີນ ອີນ. ໂອ້ ນາງອີນ ປາໂທ້ ເປັນຕາຮັກເປັນຕາແພງ. ກິນເຂົ້າກິນນ້ຳເປັນທີ່ລຽບຮ້ອຍບໍ່ຕອນທ່ຽງນີ້ບໍ່ປະ? ເຢີຈິຈາຕອນທ່ຽງນີ້ເຢີ. ໄດ້ອີຫຍັງລະຈິຈາ ມາລະບົນຈິຈາ. ກິນເຂົ້າກັບມັນຕົ້ນເພິ່ນວ່າ. ອາໄວເດ້ ອາຫານເດ້. ອາຫານເພິ່ນກໍກິນໝາກອຶເນາະ. ອໍ ເອົາໆໆ ຂອບອົກຂອບໃຈເດີ. ປ້າ ຟືນນີ້ຄັກແທ້ ລູກໃພ້ບໍ່ເກັບຟືນນີ້ ຄືວ່າຄັກແທ້. ຕະໂມດນະເກັບ ໝໍ້ເກະ. ອໍ ລູກໃພ້ເພິ່ນເກັບຟືນນີ້ຄັກແທ້ ເຕັມເລີຍ. ດຸໄດ໋ເຂດເພິ່ນນີ້. ເອົາ ນີ້ ເຮືອນຊານບ້ານແປ້ນກໍຖີ່ໆໄປເລີຍ. ສຽງອະມອນອະມະໂຮເກ. ອໍ ໄມ້ເນາະມະ. ອໍ ໄດ້ຍິນສຽງ ຈັກສຽງຫຍັງ ແຕ່ວ່າອາດຈະເປັນຈັກສະຕິງ. ເຂົາເຈົ້າໜ້າຈະແປງບໍ່ ຫຼືວ່າເລື່ອຍໄມ້ບໍ່ ບໍ່ຮູ້. ນີ້ແຫຼະ ອ້ອມຮອບໝູ່ບ້ານເພິ່ນທຸກຄົນເອີຍ. ນີ້ຈະມີໂຮງຮຽນໄດ໋ທາງນັ້ນເດ້. ນີ້ໂຮງຮຽນພ້ອມ ແລ້ວກໍນ້ຳຕົວນີ້ມັນກຳລັງຊິບົກ ກຳລັງຊິແຫ້ງແລ້ວເນາະ. ປາໂທ້ ຜົມກໍຊິວ່າລວມແລ້ວກໍສອງເທື່ອນີ້ແຫຼະ ເຂົ້າໄປໝູ່ບ້ານເພິ່ນ ແຕ່ວ່າບໍ່ໄດ້ ຕອນໄປຕອນນັ້ນຍັງນ້ອຍ ຍັງເປັນ ບໍ່ຮູ້ອີ່ຫຍັງນະ ໄປຕອນນັ້ນທຸກຄົນ ບໍ່ໄດ້ຮູ້ອີ່ຫຍັງ. ກໍມາຕອນນີ້ກໍຕົກໃຈເອີຍເນາະ ເພາະວ່າເຮືອນຊານບ້ານແປ້ນຂອງເຂົາເຈົ້າຈະມີການປ່ຽນແປງ ການອັບເດດໃໝ່ໆໝົດເລີຍ. ສະບາຍດີພໍ່ເຖົ້າ ສະບາຍດີ. ໂອ້ ສະບາຍດີ ສະບາຍດີ. ອໍ ເຮັດຫຍັງລະຢູ່ໃນຫັ້ນ ເຮັດຫຍັງຫະ? ກິນເຂົ້ານະ ກິນເຂົ້າ. ໄດ້ຫຍັງລະຂອງກິນ? ຮະ? ໄດ້ຫຍັງລະກິນຫະ? ເບິ່ງ ເບິ່ງຢູ່ໃສ? ນີ້ ອໍ ນ້ຳ ບໍ່ແມ່ນໝາກຖົ່ວ. ຖົ່ວ. ປ້າ ເປັນຕາແຊບແທ້ເນາະ. ໂອ້ ທາງບ້ານເຮົານີ້ບໍ່ໄດ້ອຶດເຂົ້າບໍ? ບໍ່ໄດ້ ຄວາມໝາຍກໍຄືບໍ່ໄດ້ອຶດເຂົ້າ ບໍ່ໄດ້ຂາດເຂົ້າບໍ? ບໍ່ໄດ້. ໂອ້ ບໍ່ຂາດເນາະ. ບໍ່ໄດ້ກິນເຂົ້າມັນຕົ້ນບໍ? ບໍ່ໄດ້. ອໍ ນີ້ເຂົ້າ. ເຂົ້າ. ໂອ້ ກິນເຂົ້າຈ້າວ. ເຂົ້າຈ້າວ. ໂອ້ ທາງບ້ານເຮົາລະກິນເຂົ້າຈ້າວ. ຄືຄົນຫວຽດເນາະ. ສ່ວນຫຼາຍຄົນຫວຽດນີ້ເຂົາເຈົ້າມັກກິນເຂົ້າຈ້າວເດ້ພໍ່ເນາະ. ສະແດງວ່າບ້ານເພິ່ນນີ້ກໍກິນເຂົ້າໜຽວແດ່ ເຂົ້າຈ້າວແດ່ເນາະ ປະສົມປະສານເລີຍ. ລູກຫຼານໄປໃສໝົດແຫຼະ ຄືບໍ່ເຫັນ? ຮະ? ໄປໃສໝົດແຫຼະ ລູກຫຼານບໍ່ເຫັນ? ເຫັນ ອັນເລະຈອມເລີຍ ຈອມ. ເກ ອາແກກ່ອນນະມອງ ເຈົ້າຕະມອງເນ ໂປ ໄປໄດ້ໄງບໍ່? ອໍ ລູກຫຼານເພິ່ນໄປໄຮ່ເພິ່ນແຫຼະ ໄປສວນເພິ່ນແຫຼະເນາະ. ໂອ້ ໄປໄດ້ໄງ ຕາຊັກ. ໂດຍ ໂດຍ. ເອົ້າ ກໍວ່າແນວນັ້ນເດີພໍ່ເດີ. ລູກຫຼານກໍຊິເລາະກ່ອນຊະເນາະ. ນີ້ວິຖີຊີວິດຊາວບ້ານ ເພິ່ນກຳລັງມາແຕ່ໄຮ່ມາແຕ່ນາ ກຳລັງອ່ອງກະພາ ໂຍງທັງຢູ່ບໍ່ກຸຍ ອຸ້ຍ ແຕ່ມາທັງ ໂຍງທັງເອີຍ. ເຮົາຖາມວ່າໄປຕັດຟືນນີ້ໄກບໍ່? ກະເຕີບ ເຕີບໜຶ່ງພຸ້ນແຫຼະ ເພິ່ນໄປຕັດໄປເອົາ. ສ່ວນຫຼາຍກະແມ່ຍິງເດ້ເນາະ ຈະເປັນຜູ້ຍິງຕັດຟືນເນາະ ອ່ອງກະພາໃນນີ້ສ່ວນຫຼາຍເລີຍ. ສ່ວນຫຼາຍກະຜູ້ຊາຍເຮົາກະຊອກຫາເງິນຫາຄຳພຸ້ນລະ. ນີ້ ອັນນີ້ຄືວິຖີຊີວິດເພິ່ນໄດ໋. ນີ້ ກ່ອນເພິ່ນຊິໄດ້ຟືນເຕັມໃນນີ້ນະທຸກຄົນ ໃນກອງຕະລ່າງ. ນີ້ລະ ເພິ່ນໄດ້ ເພິ່ນເຮັດ. ໂອ້ ຕົວນີ້ຈະເປັນຢາສູບ ເພິ່ນເອົາໄວ້ ເພິ່ນມັດ. ຫຼາຍຖ້ຽວເຕີບເດ້ເພິ່ນເອົາ. ຄືຊິເປະບໍ່ໄດ້. ເຮົາເຄີຍຢູ່ ລອງວ່າ ຈັບເບິ່ງ ຂຶ້ນບໍ່? ຂຶ້ນຢູ່ດອກ ເຮົາ ຂຶ້ນຢູ່ເນາະ ເຮົາເນາະ ແຮງບໍ່? ຂຶ້ນກັບຄວາມຊິນເຄີຍ ເພາະວ່າມັນມີຈັງຫວະທີ່ມັນລົງ ບໍ່ຂຶ້ນນະ. ເອົາ ເອົາ ເອົາດູ ເອົາດູ ເອົາດູເຈົ້າ. ຂຶ້ນບໍ່? ເບິ່ງເດີທຸກຄົນເດີ ອັນນີ້ເຮົາລອງ ເຮົາກໍຊິເບິ່ງໜ້າເຈົ້າ ເອົາຊີວິດຈິງເບິ່ງໜ້າ ນີ້ມັນໄປຍາກຕອນເຮົານັ່ງນີ້ແຫຼະ ຕອນເຮົານັ່ງນີ້ ເຮົາຕ້ອງເອົາສອງເບື້ອງນີ້ ເອົາ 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 ນີ້ ເຫັນບໍ່? ແນວນັ້ນເນາະ ອົບຢູ່ ໂອ້ ເຫັນບໍ່? ເປັນເນາະ ເກັ່ງເນາະ ເອົາຄົນຊົນເຜົ່າກະໂດກໍປະມານນີ້ແຫຼະ ເພາະວ່າເພິ່ນເຄີຍ ຄືຜົມເວົ້າແຫຼະ ເອົາຊີວິດຈິງມາປຽບທຽບໃຫ້ທຸກຄົນໄດ້ຮັບໄດ້ຊົມເນາະ ເອົາລົງບາດນີ້ ເອົາລົງ ເອົາລົງ ສົມມຸດເຮົາໄປເນາະ ປຶບ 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 ໄປແລ້ວລົງເນາະ ເຈົ້າຕ້ອງລົງ ວິທີລົງນະ ຕ້ອງລົງຖືກວິທີເນາະ ຖ້າເຮົາລົງບໍ່ເປັນ ຂຶ້ນບໍ່ເປັນ ກໍເອົາຂຶ້ນບໍ່ໄດ້ ເພາະວ່າຄື FM ເຮັດເມື່ອກີ້ນີ້ກໍ ຄືເຮົາເອົາລົງບໍ່ເປັນນະ ຂຶ້ນບໍ່ໄດ້ ໂອ້ ເນາະ ສຸດຍອດ ສຸດຍອດ. ແຈດເດີໂນ ດົວບໍ່ເລື່ອງແກອ້າຍ ເດີໂນ ດົວບໍ່? ເຮົາຖາມວ່ານ້ຳຂະເຈົ້ານີ້ ແຕ່ລະຄອບຄົວເລີຍບໍ່? ແຕ່ເພິ່ນວ່າແມ່ນແຕ່ລະຄອບຄົວ ແຕ່ວ່າບາງຄອບຄົວນີ້ເປ່ເພທຸກຄົນເນາະ ກອກນີ້ແຫຼະ ເປີດປິດນີ້ມັນເປ່ເພນະ ເພາະວ່າທໍ່ຂອງຂະເຈົ້າໃຫຍ່ເດ້ນີ້. ທາງນີ້ກໍນາເດ້ ໂອ້ ນາເພິ່ນກໍເກັບກ່ຽວເປັນທີ່ລຽບຮ້ອຍ ແຕ່ວ່ານ້ຳນີ້ ປ້າ ມີເດ້ ຍັງໄດ້ນ້ຳຢູ່ໃນນີ້ ສາມາດໄຖໄດ້ຄືນໄດ້ນີ້. ເອົາ ນີ້ລະ ນີ້ຫວາ ບັນຊ່ວຍຫຍັງນີ້? ສະບາຍດີ ບັນຊ່ວຍ ບັນຊ່ວຍ ຕົ້ມໝາຍເປາະ ພວກແມ່ ອີໝາ ໂອ້ ຢູ່ແມ່ລະແມ່ຕື່ເລື່ອງໂຍກອບຕື່ ເພິ່ນໄປເບິ່ງອັນ ອີຫຍັງເກາະ ອັນໃສ່ ໂອ້ຍ ເດັກປາເປື່ອຍ ເອົາ ເພິ່ນໄປເບິ່ງກະເບື້ອງ. ມາຫຼິ້ນມາສຳຜັດບັນຍາກາດທຳມະຊາດບ້ານເພິ່ນ ຊິວໆຢູ່ເນາະ. ນີ້ ປາດໂທ້ ລູກເປັດເພິ່ນນີ້ທຸກຄົນເອີຍ ເບິ່ງນີ້ ຈະເປັນເປັດກາບໃດ໋ ຫຼາຍສຸດເລີຍເພິ່ນລ້ຽງນີ້ ຊິເບິ່ງນີ້ທຸກຄົນເອີຍ ນີ້ ອັນນີ້ຄືວິຖີຊີວິດທີ່ລຽບງ່າຍເນາະ ລ້ຽງເປັດລ້ຽງໄກ່ ຄືຄຳສຸພາສິດເພິ່ນວ່າ ບໍ່ລ້ຽງເປັດແຕ່ລ້ຽງໄກ່ ບໍ່ເຮັດໄຮ່ເຮັດນາ ຕື່ນເຊົ້າມາກິນເຂົ້າກັບໄຂ່ ກໍຍັງມີອີກແຫຼະຄຳສຸພາສິດແຫ່ງນີ້. ຕົວນີ້ຈະເປັນເຮືອນຄົວຂອງຊາວບ້ານເພິ່ນເນາະ. ໂອ້ໂຫ ສຸດຍອດ ຢູ່ແບບຕິດໆກັນເລີຍເດ້ ເວົ້າຢ້ຳໄປເລື້ອຍໆເນາະ ເນາະ ເຮືອນຄົວຜູ້ນີ້ ເຮືອນຜູ້ນັ້ນ ເຮືອນຜູ້ນັ້ນ ເຮືອນນີ້ ເຂົາເຈົ້າໂຊອັນໃດອັນໜຶ່ງ ຫຼືລົມອັນໃດອັນໜຶ່ງນີ້ ກໍສາມາດໄດ້ຍິນໄດ້ລົມຮູ້ລອກຮູ້ເລື່ອງນຳກັນໄປໝົດເລີຍທຸກຄົນເອີຍເນາະ. ອັນນີ້ຄືຂໍ້ດີ ແລ້ວກໍມີຂໍ້ເສຍນຳ ທີ່ວ່າຕິດໆກັນເລີຍ. ນີ້ນ້ຳເພິ່ນ ອັນນີ້ຈະເປັນເຮືອນຄົວ ຫຼືວ່າເບບ ພາສາກະໂດ ພາສາປາໂກະກໍຊິເອີ້ນວ່າເບບເນາະ ຫຼືວ່າເຮືອນຄົວ. ໂອ້ ມີສອງຫ້ອງເພິ່ນເຮັດ ອໍ ມີສອງຫ້ອງ ກໍຢ້ານວ່າສອງຄອບຄົວທີ່ເຂົາເຈົ້ານອນ ເຂົາເຈົ້າໃຊ້ຊີວິດດ້ວຍກັນຢູ່ໃນນີ້ ວ່ານີ້ແຫຼະ. ເລັດໂບນຕະມາຢູ່ໂປງໄປໄດ້ໄປກລາຍຕະມາເລະ ເລັດໂບນ ຖາມວ່າບໍ່ໄດ້ໄປໄຮ່ໄປສວນໄປນາບໍ່? ເຂົາເຈົ້າວ່າບໍ່ໄດ້ໄປເທື່ອ ແມ່ເພິ່ນຕອບວ່າ ເຂົາເຈົ້າມາແລ້ວ ມາແຕ່ໄຮ່ແຕ່ສວນເນາະ. ອໍ ເອົາໆໆ ນີ້ Bơ lĕ ngă tơ đó lĕ đĕ năng. ເຂດຂະເຈົ້ານີ້ ເວລາເຮັດວຽກນີ້ ຄືເຮັດຕອນເຊົ້າ ບາງທີຕອນແລງນີ້ນະ ບາງທີແດດຮ້ອນ ຂະເຈົ້າບໍ່ຄ່ອຍໄປປານໃດ ພັກຜ່ອນ ເອົາເຫື່ອເອົາແຮງເພື່ອຈະເຮັດສູ້ໃນມື້ອື່ນ. ຫຼານຫວາເຈົ້າ? ເຈົ້າ. ອາເຈົ້າແປວ່າຫຼານເດ້. ເຈົ້າ. ອໍ ນີ້ແຫຼະ ເຮົາໄດ້ມາໃນໝູ່ບ້ານອາເຊົາເນາະ ກໍໄດ້ມາເຫັນວິຖີຊີວິດທີ່ລຽບງ່າຍ ວິຖີຊີວິດທີ່ແບບ ໂອ້ ຫາໃສບໍ່ໄດ້ ທີ່ວ່າຄວາມສຸກ ແລະກະຖິ່ນຖານຂອງຂະເຈົ້າມາປູກສ້າງເຮືອນຢູ່ນີ້ເນາະ ກໍເປັນບ່ອນທົ່ງພຽງໃດ໋. ເວລາເຮັດຍາມບຸນສິນກິນທານ ຫຼືວ່າຍາມມີບຸນງະບຸນອີ່ຫຍັງທຸກຄົນ ຖ້າຍາມມີບຸນລະປືບກໍຢູ່ນີ້ແຫຼະ ເດີ່ນກວ້າງ ເຕັ້ນລຳທຳເພງອີ່ຫຍັງແຫຼະ ເປີດເພງເປີດອີ່ຫຍັງກໍແລ້ວແຕ່ ຫຼືວ່າເຂົາຈະຮ້ອງວ່າຄວາມສາມັກຄີນຳກັນກໍຢູ່ນີ້ເລີຍ. ສະບາຍດີບັນຊວນ. ເອົາ ຕາມສະບາຍ ເຮົາຍັງຊິເລາະດອກ. ເພິ່ນວ່າສະບາຍດີ ໃຫ້ເຮົາຂຶ້ນໄປກິນນ້ຳກິນໃນຢູ່ເທິງ ແຕ່ວ່າເຮົາຍັງຊິເລາະຢູ່. ອ້າວ ໂອ້ ເຮືອນນີ້ ທາງນັ້ນກໍຈະມີເຮືອນຄົວ ທາງນີ້ມີເຮືອນຄົວ. ດຽວເຮົາສຳພາດຂະເຈົ້າກ່ອນເນາະ ເຮົາຊິຖາມເພິ່ນ. ກໍຊິສຸດໄດ໋ເນາະ ບ້ານເພິ່ນກໍຊິສຸດຮອດນີ້ໄດ້ເລີຍທຸກຄົນ. ແບະເລີຍ ເກາະແບະ. ອັນນີ້ເວລາຂະເຈົ້າ ອາຍຕະມາລະມາແກ້ຮີດ ອາຍຕະມາລະມາ ເບີຍ. ອໍ ທັງກຳນົດເລີຍ. ອໍ ນີ້ຂະເຈົ້າກຳລັງຊິເຮັດຮີດເດ້. ແຕ່ຢູ່ອັນໃຫ້ແລ້ວເນາະ. ໂອ້ ກະໂດແຮ ໄລມາອາຍ ກະໂດເຕີ ແຕ່ຢວນຕະກີ້. ກະໂດເຕີເລີຍ ແຕ່ຢວນຕະກີ້ເລີຍ. ເອົາກະໂດມາຕິ. ຊົນເຜົ່າກະໂດທາງຫວຽດນາມ. ຢວນມາໃຫ້ດຳ ເມືອງເກະ ກາງກະໂດເກະ ຈົນຕົກກະໂດ ແລ້ວຈົນຕົກມັນກ່ຽວ. ອໍ ພາສາຫວຽດກໍຊິເອີ້ນວ່າເວິນກ່ຽວ ແຕ່ວ່າທາງພາສາບ້ານເຮົາກໍຊິເອີ້ນວ່າຊົນເຜົ່າກະໂດ. ອໍ ເຂົາເຈົ້າມາແກ້ຮີດ ອາດຈະເປັນຍາດຕິພີ່ນ້ອງຂອງເພິ່ນຢູ່ປະເທດລາວເນາະ ເພາະສະນັ້ນເພິ່ນກະມາເຮັດຮີດເຮັດງານເນາະ ມາແກ້. ເພິ່ນຊິຂ້າແບ້ແຫຼະເນາະ. ຂ້າແບ້ບໍ່ ຫຼືຂ້າໝູ? ແບ້ແຫຼະ ຖ້າເປັນແນວນີ້ເນາະ ແບ້ເນາະ. ໂຕມາ ຕຳແບະ ກໍກ່ອນໄດ້ກະແຈດ ກໍໄມ້ເລິງ. ອໍ ແບ້ໂຕໜຶ່ງເນາະ. ເວລາເຮັດຮີດນີ້ ຜູ້ໃດລະເປັນເຈົ້າຮີດ? ພໍ່ນີ້ຫວາ? ພໍ່ນັ້ນ. ໂອ້ ພໍ່ນັ້ນ. ໂອ້ ລາວອາຍຸສູງກວ່າເຮົາອີກ. ນີ້ໆ ພໍ່ເຖົ້າແກ່ນີ້. ອໍ ຜູ້ນີ້ເນາະ. ໂອ້ ສະແດງວ່າຜູ້ທີ່ເຈົ້າຮີດຢູ່ໃນບ້ານເຮົານີ້ຈັກຄົນ? ທີ່ປະມານ ບໍ່ຮູ້ຈັກຄົນ ແຕ່ວ່າເວົ້າລວມແລ້ວ ເຮືອນໃຜເຮືອນມັນເນາະ ຈະເປັນຕະກູນໃຜຕະກູນມັນ ແຕ່ລະຕະກູນມີເຈົ້າຮີດເນາະ. ຮີດ ແກ່ຮີດ ມີແຕ່ຄອບຄົວ ໝູ່ເຮົານີ້ 39 ໝູ່ເຮົາໄດ້ຢູ່ຫວຽດນາມ. ມື້ນີ້ມື້ແກ່ຮີດ ໂອ້ ບ້ານເກົ່າ. ໂອ້ ບ້ານເກີດ ຄົນຢູ່ຫວຽດນາມ. ເມື່ອກ່ອນນີ້ເຂົາເຈົ້າຢູ່ລາວ ແຕ່ວ່າເຂົາເຈົ້າຍ້າຍໄປຢູ່ ເຂົາເຈົ້າຍ້າຍໄປຢູ່ຫວຽດ. ເມື່ອຄົບກຳນົດແຕ່ລະປີແຕ່ລະເດືອນນີ້ ເຂົາເຈົ້າມາ ເມືອແກ່ ມາແກ່ຢູ່ລາວເຮົາ ບ້ານເຮົາ. ໂອ້ ເກົ່າ ແນວນັ້ນເນາະ. ພໍ່ຜູ້ນີ້ແຫຼະເນາະ ເປັນຜູ້ແກ່ເນາະ. ໂອ້ ພໍ່ກໍຢູ່ລາວເນາະ. ອໍ ແຕ່ວ່າພໍ່ເປັນຜູ້ທີ່ແກ່ຮີດອີ່ຫຍັງເນາະ. ອ້າຍນ້ອງເຮົາເອງ. ໂອ້ ເປັນອ້າຍນ້ອງ. ໂດຍ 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 ໂດຍ. ນີ້ລະ ນີ້ລະທຸກຄົນ ຄົນຫວຽດທາງພຸ້ນ ທາງຫວຽດນາມພຸ້ນແຫຼະ. ບາງໝູ່ບ້ານກໍຈະມີຮີດຄ້າຍຄືກັນເນາະ ເວລາເຮັດ ເຮັດບຸນສິນກິນທານກະມາເຮັດຢູ່ລາວນີ້ແຫຼະ. ແບ້ໂຕໜຶ່ງໄດ໋ເນາະ. ນີ້ ບ້ານເພິ່ນນີ້ເວົ້າພາສາດຽວກັນເລີຍເນາະ ເຖິງວ່າຈະຢູ່ຫວຽດຄືຢູ່ລາວ. ນີ້ລະ ແບ້ກໍໃຫຍ່ເຕີບໄດ໋ ທີ່ວ່າບໍ່ໃຫຍ່ກໍໃຫຍ່ໄດ໋ທຸກຄົນ. ນີ້ ໂອ້ ແບ້ເພິ່ນ ເຂົາເຈົ້າຊິເຮັດຮີດນີ້ແຫຼະ. ອໍ ເພາະວ່າບ້ານເພິ່ນນີ້ບູຊາຜີເດ້ເນາະ ຫຼືວ່າໄຫວ້ຜີນັ້ນເອງ ເຂົາເຈົ້າຈະຂ້າແບ້ນີ້ກະຖວາຍໃຫ້ຜີ. ບາງທີກະຄືພໍ່ເພິ່ນວ່າແຫຼະ ກະບໍ່ໄດ້ເຈັບບໍ່ໄດ້ເປັນ ແຕ່ວ່າບາງທີກະເພິ່ນພໍໄດ້ມີຢູ່ມີກິນ ເພິ່ນລືມບໍ່ໄດ້ຮີດຄອງປະເພນີ ກະຄືຕ້ອງໄດ້ເຮັດ ບາງທີກະຮອດຂັ້ນຕອນທີ່ຕ້ອງໄດ້ຂ້າແບ້ເດ້. ເອົາ ເຈົ້າເນີ ໄປຊ່ວຍເນີ ໂຈເນີ. ເອົາ ນີ້ແຫຼະທຸກຄົນ ເອົາ ຈະໄວ້ເນີ ບໍ່ເນີ ກິນ ໂຊກດີມີແຮງ. ເວລາເຮົາເມືອ ເຮົາຕ້ອງໄປຕ້ອງລາບ ມາຕ້ອງຂອບໄດ໋. ໄປກິນເນີ ໂຈເນີ ໄປຊ່ວຍ ໄປຊ່ວຍ. ຄັນຕຶກກັນນະ ປົກກະຈົງ ຢວນກິນລະ ໄປຊ່ວຍ. ນີ້ແຫຼະ ເຂົາເຈົ້າຢູ່ຫວຽດນາມເດ້ທຸກຄົນ ເຮົາກະຊິອຳລາເຂົາເຈົ້າແລ້ວກະຊິເມືອໄດ໋. ເອົາ ສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາກຫຼາຍທຸກຄົນ ທີ່ທຸກຄົນໄດ້ຮັບໄດ້ຊົມເນາະ ໄດ້ເບິ່ງໄດ້ເຫັນ. ເຮົາມາຫຼິ້ນມາທ່ຽວໃນໝູ່ບ້ານຜາເຊົາ ອີກບ້ານໜຶ່ງທີ່ຢູ່ຫຸບເຂົາ ແລ້ວກະອີກບ້ານໜຶ່ງທີ່ຫ່າງໄກສອກຫຼີກ. ໃນໝູ່ບ້ານເພິ່ນກະຊິ ບ້ານເພິ່ນມີໄຟຟ້າເນາະ ແຕ່ວ່າສັນຍານໂທລະສັບນີ້ບໍ່ມີ ແລະກະບ້ານເພິ່ນນີ້ມີນ້ຳໃຊ້ສະດວກສະບາຍ ໂດຍທີ່ບໍ່ໄດ້ຂາດເນາະ. ບາງໝູ່ບ້ານນີ້ນ້ຳໃຊ້ກະຫາຍາກ ແຕ່ວ່າບ້ານເພິ່ນນີ້ສະດວກສະບາຍເລີຍ. ແລະກະບ້ານເພິ່ນນີ້ ການປາກການເວົ້າຈະເປັນພາສາປາໂກະ ພາສາກະໂດປົນກັນເນາະ. ໃນບ້ານເພິ່ນນີ້ເມື່ອກ່ອນນີ້ ປີ 1970 75 72 73 ກະໄດ້ຍ້າຍໄປຢູ່ຮອດຫວຽດນາມໄດ໋. ມີສອງໝູ່ບ້ານ ຈະເປັນບ້ານນາເຊົາ ໜຶ່ງໄປທາງນີ້ ແລ້ວກະທີສອງໄປທາງພຸ້ນ. ອັນນີ້ຄືໝູ່ບ້ານທີ່ເຮົາໄດ້ມາຫຼິ້ນມາທ່ຽວໃນຕອນນີ້ເນາະ. ກະຫຼາຍຄອບຄົວເຕີບທີ່ເຂົາເຈົ້າຢູ່ນີ້ ທັງຢູ່ນີ້ ແລະ ທັງຢູ່ຖຽງພຸ້ນ ແລ້ວກະປະມານ 30 ເຖິງ 40 ຄອບຄົວໄດ໋. ນີ້ລະ ກະ ໂອ້ ເປັນກັນເອງເລີຍ ມາບ້ານເພິ່ນກະໃຈດີ ໃຈດີ ຍິ້ມແຍ້ມແຈ່ມໃສເໝິດທຸກຄົນໄດ໋. ເອົາ ສຳລັບຄລິບນີ້ກະຂໍສິ້ນສຸດພຽງເທົ່ານີ້ ກາບວ່າສະບາຍດີທຸກຄົນ.